ຫຼັງຈາກເບິ່ງລິງແລ້ວທຸກຄົນເອີຍ ຊິໄດ້ໄປຕໍ່ ເດີນທາງຕໍ່ພີ່ນ້ອງ ພຸ້ນແຫຼະ ໄປທາງຕາເວັນອອກພຸ້ນແຫຼະທຸກຄົນເອີຍ. ມາເບິ່ງຕອນນີ້ກໍຍັງຫາກໍອອກແຕ່ດົງລິງທຸກຄົນ ຕອນນີ້ກໍມີທາງແວ່ໄປບ້ານທວດໜອງລຳຈັນທຸກຄົນ ໜ້າຈະແມ່ນທຸກຄົນ. ແຕ່ວ່າໄປກັນພີ່ນ້ອງ ມາເບິ່ງບັນຍາກາດກໍ ໂອ້ ທຳມະຊາດແຄມທາງສວຍສົດງົດງາມຫຼາຍພີ່ນ້ອງເອີຍ. ມາເບິ່ງວ່າໄປກັນວ່າຊິຮອດໃສພີ່ນ້ອງ. ຕອນນີ້ກໍມາຮອດຂົວເຊຈຳພອນ ທີ່ບ້ານດົງເມືອງພີ່ນ້ອງ. ເປັນເຊຈຳພອນພີ່ນ້ອງ ໄຫຼລົງມາແຕ່ບ້ານດົງເມືອງ ທ່າມ່ວງພີ່ນ້ອງເອີຍ. ເຊນີ້ກໍດີ ຊ່ວງນີ້ກໍຊ່ວງໜ້າແລ້ງທຸກຄົນ. ໃນຕອນນີ້ກໍຮອດເຊຈຳພອນ ກໍໄດ້ຢຸດຕິພັກເສຍກ່ອນພີ່ນ້ອງ. ເບິ່ງທຳມະຊາດທີ່ສວຍສົດງົດງາມພີ່ນ້ອງເອີຍ. ມາເບິ່ງນ້ຳກະບົກ ຊ່ວງນີ້ກໍຊ່ວງແລ້ງພີ່ນ້ອງເອີຍ. ສະເພາະວ່າເຊຈຳພອນນີ້ພີ່ນ້ອງເອີຍ ຊ່ວງແລ້ງນີ້ນ້ຳຈະບົກ ຊາວບ້ານ ບັນດາພີ່ໆນ້ອງໆຊາວບ້ານນີ້ ປະຊາຊົນທາງບ້ານເພິ່ນກໍໄດ້ລົງມາຫາຢູ່ຫາກິນພີ່ນ້ອງ ຢູ່ໃນເຊຈຳພອນນີ້ແຫຼະພີ່ນ້ອງເອີຍ. ມາເບິ່ງກວ້າງເຕີບພີ່ນ້ອງເອີຍ. ການຫາຢູ່ຫາກິນຂອງປະຊາຊົນກະອຳນວຍຄວາມສະດວກໃຫ້ຢູ່ໃນເຊຈຳພອນ ມີປູປານານ້ຳພີ່ນ້ອງ. ໂອ້ ທຸກຄົນ ໃນຕອນນີ້ກໍເດີນທາງຕໍ່ທຸກຄົນ ໄປຕໍ່ ວ່າມີຫຍັງ ເຫັນເພິ່ນຢູ່ທາງໜ້າຕັ້ງປ້ອມທຸກຄົນເອີຍ. ໂອ້ ທຸກຄົນ ຈະເປັນງານທຸກຄົນ ມີງານຫາກຈັກຊິແມ່ນງານຫຍັງທຸກຄົນ ມີແຕ່ໄປເລື້ອຍໆທຸກຄົນ. ເຮົາຈະແວ່ເຂົ້າທີ່ບ້ານໜອງລຳຈັນທຸກຄົນ ຖ້າມີໂອກາດກໍຊິໄດ້ເຂົ້າໄປເບິ່ງຫໍໄຕປິດົກທຸກຄົນ ໄປເບິ່ງນຳກັນທຸກຄົນ. ໂອ້ ອັນນີ້ກະເປັນເຮືອນແຕ່ບູຮານນະການທຸກຄົນ ໄປເບິ່ງກັນເລີຍທຸກຄົນ. ມີແຕ່ລົດລາງວ່າເປັນງານຫຍັງທຸກຄົນມື້ນີ້. ໂອ້ ໜ້າຈະມີບຸນທຸກຄົນ ແຕ່ວ່າທາງວັດບໍ່ມີຮັດຄົນໃດພີ່ນ້ອງເອີຍ ຄົນກໍບໍ່ມີທາງວັດ. ໂອ້ ມີການມ່ວນຊື່ນ ໂອ້ ຄັກຫຼາຍ ຄັກຫຼາຍທຸກຄົນ. ແມ່ນບ້ານໃນປູຄອນກຣີດພຸ້ນທຸກຄົນເອີຍ ມາອ້ອມວັດເລີຍທຸກຄົນ. ກໍມີຄົນຫຼາຍ ເພິ່ນເຮັດງານເດ້ທຸກຄົນ. ໂອ້ ມີງານທຸກຄົນ ໜ້າຈະເປັນງານ ຈັກງານຫຍັງທຸກຄົນ ໄປເບິ່ງ. ເປັນງານຫຍັງກັນແທ້ຫວາ? ໄປໆ ທຸກຄົນ ພໍດີຈັງຫວະເລີຍທຸກຄົນເອີຍ. ໂອ້ ພໍດີຖືກກັບບັນຍາກາດ. ແມ່ນ ໄດ້ໂອກາດເນາະ ເຈາະໂລດ. ແມ່ນໆໆ. ໂອ້ ງານ ງານທຸກຄົນ ງານ ງານ ຈັກຊິເປັນງານຫຍັງທຸກຄົນ. ຂອງຢູ່ຂອງຂາຍທຸກຄົນເອີຍ. ໂອ້ ມາເບິ່ງ ເບິ່ງຂອງຢູ່ຂອງຂາຍພີ່ນ້ອງ ຂອງຢູ່ຂອງກິນ ແມ່ຄ້າຊາວຂາຍເຕັມເບິດພີ່ນ້ອງເອີຍ. ມື້ນີ້ເປັນງານ ແຕ່ວ່າຈັກງານຫຍັງພີ່ນ້ອງ ໄປເບິ່ງກັນຕໍ່ທຸກຄົນ. ໄປໆໆ ບັນຍາກາດພາຍໃນງານທຸກຄົນເອີຍ ມາເບິ່ງ. ໂອ້ ຄົນກໍຫຼາຍແທ້ຫຼາຍວ່າພີ່ນ້ອງເອີຍ. ຕອນນີ້ກໍເລາະໄປເລື້ອຍໆທຸກຄົນເອີຍ. ໂອ້ ມີແຕ່ຜູ້ແຊຜູ້ສາວມື້ນີ້ທຸກຄົນ ມາທ່ຽວງານ ໜ້າຈະເປັນຈັກງານພິສັງທຸກຄົນ. ໂອ້ ທຸກຄົນເອີຍ. ໄປໆ ທຸກຄົນ ໄປຕໍ່ທຸກຄົນ. ໂອ້ ທຸກຄົນເອີຍ ໂອ້ຍ ທຸກຄົນເອີຍ ຄົນຂາຍ ຂາຍແທ້ຂາຍວ່າທຸກຄົນ ເລາະໄປຍັງບໍ່ສຸດຢູ່ທຸກຄົນ. ໂອ້ ຜູ້ສາວ ຜູ້ສາວທຸກຄົນ. ໂອ້ຍ 15 ກໍໄດ້ ເອົາບໍ່? ບໍ່ແລ້ວນີ້ເດ້ ເອົາຕົວນີ້ເດ້ 15 ນີ້. ອໍ ຖົງ 15,000 ນີ້ ອັນນີ້ ສີ່ໝາກຫ້າໝາກພຸ້ນ. ໂອ້ ບໍ່ເຂົາຈີ່ຫວານບໍ່ຫວານ ຈາງຢູ່ເດ້. ຖົງ 15,000 ທຸກຄົນເດີ. ໝາກສາລີ ທາງນີ້ຈະເປັນມັນເຜົາທຸກຄົນ. ໂອ້ ທຸກຄົນ ເປັນບຸນຊ່ວງເຮືອທຸກຄົນເອີຍ. ໂອ້ ພໍດີມາເຈີມື້ນີ້ທຸກຄົນ ໄດ້ມາທ່ຽວກໍພໍດີເພິ່ນຈັດງານຊ່ວງເຮືອທຸກຄົນ. ມື້ນີ້ກໍຈະພາທຸກຄົນໄປເບິ່ງກັນເລີຍທຸກຄົນ. ໂອ້ຍ ກຳລັງແຂ່ງກັນຢູ່ທຸກຄົນ. ໄປ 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 ໄປເບິ່ງນຳກັນທຸກຄົນ. ບັນຍາກາດວ່າຊິຄຶກຄື້ນມ່ວນຊື່ນສ່ຳໃດພີ່ນ້ອງ. ໂອ້ ກຳລັງແຂ່ງເຮືອພີ່ນ້ອງ ເປັນງານໃຫຍ່ ຖືວ່າແຂ່ງເຮືອຢູ່ບ້ານໜອງລຳຈັນທຸກຄົນເອີຍ. ໂອ້ ໄປເບິ່ງນຳກັນທຸກຄົນ ໄປເບິ່ງໃກ້ໆທຸກຄົນໄປ. ວ່າໄປໃຫ້ສາວນ້ອຍງານດຳ ນຳຂຶ້ນມາຕິດໆ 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 ສາວນ້ອຍງານດຳ ນຳຂຶ້ນມາແລ້ວ ນຳຂຶ້ນມາແລ້ວ. ວ່າຈັ່ງໃດທີມງານສາວເໜືອ ມີໄດ້ບໍ່? ວ່າຈັ່ງໃດ ສອງລຳ ສອງລຳ ວ່າຈັ່ງໃດ 12 ສະບາຍ ລຸ້ນນີ້ວ່າໃຜຈະເປັນໜຶ່ງ ວ່າໃຜຈະເປັນສອງ. ສາວນ້ອຍງານດຳສີແດງ ເອົານັກງານດຳໄປຄຸຍກັນ ດຽວນີ້ວ່າຈັ່ງໃດ ຕີເຂົ້າມາ ຕີເຂົ້າມາ ສາວສວຍງານດຳ ສາວສວຍງານດຳ ບໍ່ຍອມໃຫ້ຕີຫາ ໜີແລ້ວ ສາວສວຍງານດຳໜີແລ້ວ ແຕ່ວ່າສາວງານດຳ ງານດຳຕີເຂົ້າມາ ງານດຳຕີເຂົ້າ ຕີເຂົ້າ ຕີເຂົ້າມາ. ເອົາອີກແລ້ວ ມາຈົນຢູ່ບ້ານແລ້ວ ລະຫວ່າງສາວນ້ອຍງານດຳ ຕາມຂຶ້ນມາແລ້ວ ຕາມຂຶ້ນມາແລ້ວ ນຳໄດ້ບໍ່ ນຳໄດ້ບໍ່ ເຂົ້າໄປແລ້ວ. ເມົາແຕ່ພາກ ລືມຍ້າຍກອງ. ສອງແມ່ສາມແບບນີ້ ເອົາ ຫົວເຮືອຍັງສະເໝີກັນ ຍັງສະເໝີກັນ ໃຜຊິເຂົ້າ ໃຜຊິຢູ່ ຕີຂຶ້ນມາ ຕີຂຶ້ນມາ ຕີຂຶ້ນມາ. ໂອ້ໂຫ ໄປແລ້ວ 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 ຢູ່ທາງບ້ານພະ ຢູ່ທາງບ້ານພະ ໄປແລ້ວ ທາງບ້ານພະ ມັນຕີເຂົ້າມາ ຕີເຂົ້າມາ ເສື້ອສີມ່ວງຕີເຂົ້າມາ ເຮືອຊິລົ້ມແລ້ວ ເຮືອຕີກັນແລ້ວ. ເອົາ ດຽວ ເຂົ້າໄດ້ບໍ່ ເຂົ້າໄດ້ບໍ່ ໂອ້ຍ. ຢູ່ລ່ອງນ້ຳສີມາ ອາຈານເອີຍ ລະຫວ່າງສອງເຫຼັ້ມ ສອງເຫຼັ້ມ ຫາກເປັນໃຜກໍຢູ່ ນັກກອດຄວ້າກໍມາຢູ່ ນັກກອດຄວ້າຫອມແກ້ມກໍມາຢູ່ ລະຫວ່າງສອງເຫຼັ້ມ ສອງລຳ ມີແຕ່ສາວລາວ ມີແຕ່ສາວງາມ ມີແຕ່ສາວງາມ ສອງສາວງາມ. ລະຫວ່າງສອງເຫຼັ້ມ ສອງລຳ ລະຫວ່າງຍັງເປັນໃຜກໍຢູ່ ນັກກອດຄວ້າກໍມາຢູ່ ຍັງບໍ່ມີໃຜໜີໃຜ. ເອົາລະ ດຽວນີ້ສັງເກດເສື້ອສີເຫຼືອງ ເສື້ອສີເຫຼືອງ ເສື້ອສີເຫຼືອງກໍຄື ເສື້ອສີເຫຼືອງ ເສື້ອສີເຫຼືອງນຳຢູ່ ເສື້ອສີເຫຼືອງນຳຢູ່. ວ່າຈະໄດ້ທາງສີແດງ ສີແດງຕີເຂົ້າມາ ສີແດງຕີເຂົ້າມາ ຄ່ອຍທ້າຍບໍ່ໄດ້ ຄ່ອຍທ້າຍບໍ່ໄດ້ ສີເຫຼືອງໄປແລ້ວ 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 ສີແດງນຳຫຼັງ ສີແດງນຳຫຼັງ. ເອົາລະ ທຳມະດາສີເຫຼືອງນີ້ຜິດຫວັງ ແຕ່ວ່າມື້ນີ້ສີເຫຼືອງບໍ່ຜິດຫວັງ. ສີບໍ່ຫຼືສີ ສີເຫຼືອງ. ມາເບິ່ງບັນຍາກາດບ່ອນເພິ່ນຊ່ວງເຮືອພີ່ນ້ອງ. ໂອ້ ບັນຍາກາດຄຶກຄື້ນພໍສົມຄວນພີ່ນ້ອງ. ໂອ້ ມາເບິ່ງບັນຍາກາດແຄມຝັ່ງທຸກຄົນເອີຍ ບັນດາພີ່ໆນ້ອງໆ ອີ່ພໍ່ອີ່ແມ່ກໍມາ. ໂອ້ ມາກໜ້າຫຼາຍຕາ ຫຼາຍພໍສົມຄວນພີ່ນ້ອງມື້ນີ້ຫາ. ໂອ້ ຜູ້ເບິ່ງດູພີ່ນ້ອງ ຕອນນີ້ມາເບິ່ງມາຊົມແຂ່ງເຮືອທຸກຄົນ. ໂອ້ ພີ່ນ້ອງເອີຍ ແຂກຄົນກໍກຳລັງຫຼັ່ງມາແລ້ວພີ່ນ້ອງ. ຕອນນີ້ກຳລັງເຂົ້າຮອບຊິງຊະນະເລີດຄາບແລງແລ້ວພີ່ນ້ອງເອີຍ. ພີ່ນ້ອງເອີຍ ມາເບິ່ງຜູ້ນັ່ງຢູ່ເທິງແຄມຝັ່ງກໍມີພີ່ນ້ອງ ມາເຊຍເຮືອພີ່ນ້ອງເອີຍ. ໃຫ້ເວລາ 5 ນາທີ ເພາະວ່າເພິ່ນແຂ່ງມາແຕ່ວານນີ້ແຫຼະ ມາກະປະສົບຜົນຈັດງານທຸກຄົນ. ບາດນີ້ໄປເບິ່ງກັນທຸກຄົນເອີຍ. ໂອ້ຍ ຜູ້ສາວມາເຊຍເຮືອພີ່ນ້ອງເອີຍ ມີແຕ່ຜູ້ງາມໆ. ໂອ້ ຜູ້ສາວບ້ານໃດເດ້ທຸກຄົນເອີຍ ມາເຊຍເຮືອ. ເຮືອລຳນີ້ກໍເລີ່ມອອກແລ້ວພີ່ນ້ອງເອີຍ. ໂອ້ ຍາວແທ້ວ່າພີ່ນ້ອງ ຈັກຊິພາຍກັນແທ້ພີ່ນ້ອງ. ເລີ່ມຊິໄປແຂ່ງ ຖືວ່າແຂ່ງຕອນບ່າຍນີ້ ຊ່ວງຊິງຊະນະເລີດທຸກຄົນເອີຍ ເປັນເພດຍິງທຸກຄົນ. ອັນນີ້ເປັນຊີທີໜຶ່ງ ທີໜຶ່ງ ທີສອງກໍແມ່ນເຊຍ ມີແຕ່ຜູ້ສາວຊຸມນ້ອຍທຸກຄົນເລີຍ. 11 14 ພາຍທຸກຄົນ. ໂອ້ຍ ມາແລ້ວ ມາແລ້ວ ມາແລ້ວທຸກຄົນເອີຍ. ບໍ່ມີໃຜຍອມໃຜ ຕ່າງກັນຂຶ້ນ ຕ່າງກັນລົງ ຕ່າງກັນຂຶ້ນ ຕ່າງກັນລົງແລ້ວ. ມາແລ້ວ ມາແລ້ວ ມາແລ້ວ. ທາງນີ້ເຂົ້າກ່ອນ ທາງນີ້ເຂົ້າກ່ອນ. 1 ລ້ານກີບ 1 ລ້ານກີບ. ເຄື່ອນແລ້ວ ລຸ້ນໃຫຍ່ນີ້ເຄື່ອນອອກແລ້ວພີ່ນ້ອງເອີຍ ຖືວ່າລຸ້ນຊິງຊະນະເລີດຕອນນີ້. ເອົາລະ ເວລານາທີລະທຶກໄວ້ ໃນຮອບຊິງຊະນະເລີດທີ 12 ຊິງໄທ ດຽວນີ້ຮວມແລ້ວຍັງສະເໝີກັນ ຍັງສະເໝີກັນ ຍັງບອກບໍ່ໄດ້ ຍັງໄດ້ຢູ່ ຍັງບອກໃຜເປັນໜຶ່ງ ບອກໃຜເປັນສອງ ວ່າໃຜນຳ ຫຼືວ່າໃຜຍັງບໍ່ນຳ. ສັງເກດເຈົ້າແມ່ໃຫຍ່ຈັນຫອມ ໄດ້ທຸງສີແດງ ໄດ້ທຸງສີແດງ ດຽວນີ້ນຳຢູ່ໃນນັ້ນ ເອກນາວາ ເອກນາວາກຳລັງເປັນເຈົ້າ ຕີເຂົ້າມາ ຕີເຂົ້າມາ ຕີເຂົ້າມາ. ເອົາລະ ຄູ່ນີ້ຄູ່ຊິງຊະນະເລີດ ຄູ່ຊິງຊະນະເລີດລະຫວ່າງເຈົ້າແມ່ໃຫຍ່ຈັນຫອມ ພົບກັບເອກນາວາ. ວັນນີ້ໄປຕາມໃຈຫູໃຈຕາ ມັນໜີອອກ ມັນໜີອອກ ເຫຼືອແຕ່ໄປໜ້ອຍໜຶ່ງແລ້ວ ເອກນາວາໜີໄປໜ້ອຍໜຶ່ງແລ້ວ ວ່າຈັ່ງໃດ ເຈົ້າແມ່ໃຫຍ່ຈັນຫອມ ຕາມໄດ້ບໍ່ ຕາມໄດ້ບໍ່? ເອົາລະ ຕາມກັນໄປຊີວິດຍັງບໍ່ພໍ ເອກນາວາ ເອກນາວາ ວ່າຈັ່ງໃດ ເອກນາວາໜີໄປແລ້ວ ເອກນາວາໜີໄປແລ້ວ ເຈົ້າແມ່ໃຫຍ່ຈັນຫອມ ຕີເຂົ້າມາ ຈັນຫອມຕີເຂົ້າ ຈັນຫອມຕີເຂົ້າ ຕີເຂົ້າ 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 ຕີເຂົ້າໄປ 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 ຕີເຂົ້າໄປ. ເອົາລະ ຈັກເປັນໃຜເປັນໃຜບາດນີ້ ເຮັດເປັນໃຜຕົ້ນ. ໂອ້ ລຸ້ນໃຫຍ່ພີ່ນ້ອງ ລຸ້ນຊິງຊະນະເລີດ ບໍ່ແພ້ທາງເສື້ອເຫຼືອງພີ່ນ້ອງ. ໂອ້ຍ ສຸດມ່ວນສຸດມັນມື້ນີ້ພີ່ນ້ອງເອີຍ ມ່ວນຄັກ. ໂອ້ ມ່ວນຄັກ ມ່ວນຄັກພີ່ນ້ອງ. ສາຍໃນລຸ້ນ 12 ທີມໄທໄປເລີຍ ເຮືອເກດນາວາ ພົບກັບສາວນ້ອຍໂນນຈັນ ນຳເຮືອໄປສູ່ຈຸດ. ນັກສີພາຍທຸກຄົນຕອນນີ້ກໍຂຶ້ນມາແຕ່ພາຍ ຖືວ່າຊິງຊະນະເລີດລຽບຮ້ອຍ ທາງເຮືອ ທາງແຂ່ງເຮືອເພດຍິງທຸກຄົນ. ບາດນີ້ຈະເປັນປະເພດຊາຍທຸກຄົນ ຮອບຊິງຊະນະເລີດ ຕອນນີ້ກຳລັງລົງໄປ. ສາຍຄຳເປັນລຳດັບທີສອງ ສາວນ້ອຍນາຄີເປັນລຳດັບທີສາມ ຂໍໂທດ ສາວນ້ອຍນາຄີເປັນລຳດັບທີສີ່ ສາຍຄຳເປັນລຳດັບທີສາມ ເພິ່ນວ່າ. ໄປທຸກຄົນ ໄປເບິ່ງກັນຕໍ່ອີກທຸກຄົນ ຖືວ່າຕອນນີ້ກໍຊິງຊະນະເລີດຕັດເຊືອກທຸກຄົນ ເປັນທາງເຮືອຍິງກໍຖືວ່າແລ້ວລຽບຮ້ອຍ ຍັງແຕ່ຝ່າຍຊາຍ ບາດນີ້ເພິ່ນຊິຊິງທາງຝ່າຍຊາຍທຸກຄົນ. ເອົາລະ ນາທີລະທຶກໃຈ ຊິງຊະນະເລີດ 12 ສີພາຍປະເພດຊາຍ ລະຫວ່າງເກດນາວາຈາກເມືອງແກງ ສາວນ້ອຍໂນນຈັນ ແຈ້ງແກ້ມນ້ຳ ໄດ້ສີຟ້າ ໄດ້ໃສຂຶ້ນມາຈາກນ້ຳເກືອບ 200 ແມັດ. ປະຄອງເຮືອກັນໄດ້ ອ້າຍປະຄອງກັນໄດ້ ເກດນາວາວ່າຈັ່ງໃດ ເກດນາວາມຸມແດງ ເກດນາວາມຸມແດງ ໜີນາວາ ໜີນາວາ ແຕ່ວ່າສາວນ້ອຍໂນນຈັນກໍບໍ່ຍອມໜີ ໜີເຂົ້າມາ ໜີເຂົ້າມາ ຫົວເຮືອຍັງສະເໝີກັນ ຫົວເຮືອຍັງສະເໝີກັນ ເກດນາວາໜີຢ່າງແຮງ ໜີຢ່າງແຮງ ໜີໄປແລ້ວ. ເອົາ ສົມໄຊລຽບຮ້ອຍ. ເຈົ້າກໍບໍ່ເຫັນຫຼາຍ ເບິ່ງແຕ່ວ່າຂ້ອຍນີ້ຈະເປັນຍິງ. ໂອ້ ມາເບິ່ງຜູ້ສາວເຊຍເຮືອທຸກຄົນ ມື້ນີ້ມີແຕ່ຜູ້ສາວທຸກຄົນເລີຍ ມາເບິ່ງ ໂອ້ ທຸກຄົນເປັນຕາມ່ວນເປັນຕາມັນ ມື້ນີ້ເຮືອກໍດີ ຍັງບໍ່ເບິດ ຄ່ຳແລ້ວກໍຍັງບໍ່ເບິດພີ່ນ້ອງເອີຍ. ເຕັມຝັ່ງທຸກຄົນ ຄົນຫັ້ນ ບໍ່ວ່າຢູ່ເທິງ ບໍ່ວ່າຢູ່ລຸ່ມ ທຸກຄົນເຕັມຝັ່ງມື້ນີ້. ເບິ່ງດູທຸກຄົນ ໂອ້ ຄວາມມັນທຸກຄົນ ມັນສຸດໆ ພີ່ນ້ອງເອີຍ. ໂອ້ຍ. ສົມບູຊາທຸກຄົນ ເພິ່ນບໍ່ໄດ້ເຮັດໃນວັດທຸກຄົນ. ເພິ່ນ ປະມານນີ້ແຫຼະທຸກຄົນ. ມາເບິ່ງ ໂອ້ ງາມຫຼາຍທຸກຄົນ ເປັນພະຍານາກ. ໃຫ້ຢູ່ເຢັນເປັນສຸກທຸກຕົນບໍ່ມີໃດ ໃຫ້ມີອາຍຸວັດທະນັງ ທຳມະລັດຕະນັງ ສັງຄະລັດຕະນັງ ບ່ອນທີ່ພາເຈົ້າມົ້ງບໍ່ຕົກຕົມຈົມດິ່ງ ຊິບໍ່ໄດ້ນອນຢູ່ກິ່ງ ບໍ່ໄດ້ນອນເກືອກກິ່ງໃນໝໍ້ແຜ່ນໄຟ. ແມ່ອອກກຸງບໍ່ ບ້ານຜັກຂະບໍ່ ພີ່ນ້ອງເອີຍ ແມ່ອອກກຸງບ້ານຜັກຂະ ເຂົ້າມາ ມາຫາອາຈານນີ້ມາ ຍິ້ມແຍ້ມແຈ່ມໃສນະ. ໄປເບິ່ງທາງໜ້າທຸກຄົນ ເຂົ້າຂ້າງຂັງເຫຼົ້າກະກອງກາງແລ້ວ. ທຸກຄົນ ອັນນີ້ກໍເປັນບັນຍາກາດທາງວັດບ້ານໜອງລຳຈັນທຸກຄົນເອີຍ ເມືອງຈຳພອນ ແຂວງສະຫວັນນະເຂດ ເຊິ່ງຫຼັງນີ້ກໍເປັນຫໍໄຕປິດົກທຸກຄົນ. ຖືວ່າບັນຍາກາດມື້ນີ້ກໍ ໂອ້ ພີ່ນ້ອງເອີຍ ເສຍ ບໍ່ໄດ້ເຂົ້າໄປມື້ນີ້ພີ່ນ້ອງ ເພາະວ່າບຸນຊ່ວງເຮືອທຸກຄົນ. ຖືວ່າມື້ນີ້ກະພໍແຕ່ວ່າຢາກໃຫ້ຮູ້ເລື່ອງລາວປະຫວັດການທຸກຄົນ ກະບໍ່ຮູ້ຫຍັງເບິດທຸກຄົນ ຖືວ່າເພິ່ນຊ່ວງເຮືອແລ້ວທຸກຄົນ. ເຊິ່ງເປັນຫໍໄຕປິດົກທຸກຄົນ ຢູ່ໜອງລຳຈັນ ເມືອງຈຳພອນ ແຂວງສະຫວັນນະເຂດ. ນີ້ກໍຈະມີ ໂອ້ຍ ບູຊົມບູຊາຫຼານນ້ອຍທຸກຄົນເອີຍ. ງາມຫຼາຍພີ່ນ້ອງ ຫໍໄຕປິດົກທີ່ສັກສິດລິດເດດທຸກຄົນເອີຍ. ໂອ້ ທຸກຄົນເອີຍ ຖືວ່າມື້ນີ້ກະ ໂອ້ ເປັນມື້ບຸນຊ່ວງເຮືອທີ່ບ້ານໜອງລຳຈັນ ແຂວງສະຫວັນນະເຂດ ທຸກຄົນເພິ່ນເຮັດຢູ່ນອກ ຖືວ່າຢູ່ໃນວັດ ບໍ່ມີແຂກຄົນທຸກຄົນເອີຍ ເພິ່ນຢູ່ນອກສະຖານທີ່ຢູ່ພຸ້ນແຫຼະທຸກຄົນ.